ຢາກຖາມວ່າ ໂລກນີ້ບໍ່ຍຸຕິທຳຫວາ? ເປັນຫຍັງຄົນທີ່ເຮັດວຽກເກັ່ງໆ ມັກຈະແພ້ຄົນທີ່ເວົ້າເກັ່ງສະເໝີ? ເຈົ້າເຄີຍນ້ອຍໃຈບໍ່ ເວລາທີ່ເຮົາເຮັດວຽກເກັ່ງໆ ເຮັດວຽກໜັກໆ ແຕ່ບາງຄົນກັບເຮັດວຽກໜ້ອຍດຽວ ແຕ່ເປັນຫຍັງເຂົາຈຶ່ງໄດ້ເລື່ອນຂັ້ນກ່ອນເຮົາ ໂດຍທີ່ເຮົາເຮັດວຽກໜັກກວ່າເຂົາ ເຮັດວຽກຫຼາຍກວ່າເຂົາ? ເພາະເຂົາຮູ້ວິທີການຂາຍຜົນງານຂອງຕົວເອງ, ຮູ້ທັກສະການເວົ້າ, ການສື່ສານໃຫ້ກັບເຈົ້ານາຍ. ທັກສະການເວົ້າຄືທັກສະທີ່ມີມູນລະຄ່າສູງທີ່ສຸດໃນສະຕະວັດນີ້. ວໍເຣັນ ບັຟເຟັດ ເຄີຍບອກວ່າ ພຽງແຕ່ທ່ານສື່ສານເປັນ, ເວົ້າເປັນ, ທ່ານຈະມີມູນລະຄ່າເພີ່ມໃນຕົວເອງ 50% ທັນທີ ຖ້າທຽບໃສ່ພະນັກງານທີ່ມີຕຳແໜ່ງດຽວກັນ. ຢ່າປ່ອຍໃຫ້ປາກທີ່ປິດງຽບຂອງເຮົາ ປິດກັ້ນໂອກາດຂອງທ່ານ. ມາຝຶກວິທີການເວົ້າເພື່ອເພີ່ມມູນລະຄ່າຂອງຕົວເອງດ້ວຍໜັງສືເຫຼັ້ມນີ້.